ສຳລັບເຄສນ້ອງແຕນີ້ພີ່ນ້ອງເນາະ ລາວວ່າຊິມາມື້ນີ້ ແລ້ວກະອີກຢ່າງເນາະພີ່ນ້ອງເນາະ ຖ້າຖາມວ່ານ້ອງແຕນະມາແລ້ວຊິຢູ່ໃສນະ ອັນນີ້ເຮົາຍັງບໍ່ຮູ້ເດີພີ່ນ້ອງ. ແຕ່ວ່າຫຼັກໆກໍຄືເຮົາຊິໃຫ້ລາວມາເພື່ອເຊັນທີ່ດິນທີ່ດອນ ເພາະວ່າດ້ວຍງົບປະມານຕອນນີ້ນະ ເຮົາບໍ່ໄດ້ມີງົບປະມານຊິໃຫ້ລາວຢູ່ນັ້ນນີ້ໄດ໋ພີ່ນ້ອງ. ບໍ່ໄດ້ມີງົບປະມານວ່າຊິປຸກຕູບປຸກຜາມໃຫ້ລາວຢູ່ ແລ້ວກໍຊື້ເຂົ້າຊື້ນ້ຳໃຫ້ລາວນີ້ ເຮົາບໍ່ໄດ້ມີຄ່າໃຊ້ຈ່າຍໂຕນີ້. ເພາະວ່າງົບປະມານນະ ເຮົາໄວ້ເຮັດເຮືອນໂດຍສະເພາະ ຕາມຜູ້ຫຼັກຜູ້ໃຫຍ່ເພິ່ນເວົ້າ ເຮັດເຮືອນແລ້ວຈັ່ງໃຫ້ລາວມາຢູ່ເນາະພີ່ນ້ອງເນາະ. ອັນນີ້ກໍຄືເຮົາເອົາຕາມຜູ້ໃຫຍ່ເພິ່ນ ອີ່ຫຍັງກໍຕາມ ເຮົາຕ້ອງເອົາຕາມຜູ້ໃຫຍ່ເພິ່ນ ມີອີ່ຫຍັງກໍເນາະພີ່ນ້ອງເນາະ. ແລ້ວກໍຖ້າ FC ທ່ານໃດຢາກຮ່ວມເຮັດເຮືອນເຮັດຊານ ຫຼືວ່າຄ່າຢູ່ຄ່າກິນນ້ອງແຕນີ້ ບ່າວອີລິຍິນດີເດີພີ່ນ້ອງເນາະ ບ່າວອີລິຍິນດີ ເພາະວ່າບ່າວອີລິບໍ່ມີງົບໂຕນີ້ເນາະພີ່ນ້ອງເນາະ ບ່າວອີລິບໍ່ມີງົບໂຕນີ້ ລະອັນນັ້ນພີ່ນ້ອງເນາະ ເຮົາບໍ່ໄດ້ມີງົບໂຕນີ້ ລະໃຫ້ FC ເຂົ້າໃຈເອົາກັນໃນຫັ້ນ. ໂອເຄພີ່ນ້ອງ ຈັ່ງໃດກໍໄດ້ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເດີ ພີ່ນ້ອງເນາະ ຂໍໂທດຂໍອະໄພ ນອນບໍ່ເຕັມອີ່ມພີ່ນ້ອງເອີຍ ບ່າວອີລິເນາະ ຈົນຈ່ອຍໄປແລ້ວນະ ເລີ່ມຈ່ອຍລົງແລ້ວພີ່ນ້ອງເອີຍເນາະ. ມື້ນີ້ກໍອອກມາເວົ້າເລື່ອງອັນນ້ອງແຕພີ່ນ້ອງເອີຍເນາະ ໄດ້ຍິນວ່າບອສວ່າລາວຊິມາມື້ນີ້ ລາວກໍສົ່ງຂໍ້ຄວາມສຽງບອກບ່າວອີລິແລ້ວລະ. ເດີໆ ພີ່ນ້ອງເນາະ ມື້ຄືນນີ້ພາລູກຊາຍບ່າວອີລິໄປຫາໝໍພີ່ນ້ອງເອີຍເນາະ ລາວບໍ່ສະບາຍ ລາວບໍ່ສະບາຍ ລາວເຈັບທ້ອງ ກໍເລີຍພາໄປຫາໝໍ ຫາໝໍໄປກວດ ແລ້ວກໍເອັກໂກເບິ່ງທ້ອງລາວ ອັນນັ້ນ ລາວປັ່ນປ່ວນໃນທ້ອງ ແບບວ່າເຈັບສຽບທ້ອງ ລາວວ່າເຫຼັກແຫຼມແທງທ້ອງເຮົາ ລາວວ່ານະ. ພາໄປຫາໝໍ ກໍເພິ່ນກໍເອັກຊະເລເບິ່ງ ແລ້ວກໍແທງເອົາເລືອດ ແລ້ວກໍອັນສວນດາກລາວພ້ອມ ຫຼາຍຢ່າງແຫຼະເພິ່ນເຮັດພີ່ນ້ອງ ແລ້ວກໍເບິດເງິນຢູ່ 2 ລ້ານນະ ມື້ຄືນນີ້ 2 ລ້ານປາຍອີກແດ່. ແຕ່ວ່າຄ່າໄຄແນ່ເພິ່ນເຮັດໃຫ້ລວດເລັວພີ່ນ້ອງເນາະ ເພາະວ່າເພິ່ນເປັນໂຮງໝໍອັນເອກະຊົນເນາະ. ຄັນເຮົາໄປໂຮງໝໍຕາມລະບົບກໍອັນນັ້ນຄືກັນ ແປວ່າເຮົາໄປລະກວດເບິ່ງ ແລ້ວກໍເພິ່ນເອັກຊະເລ ຜົນກວດອອກມາກໍຄືລຳໄສ້ລາວນະ ມັນແບບວ່າ ອັນຂີ້ລາວມັນເປັນຄືຂີ້ແບ້ເພິ່ນວ່າເນາະ ມັນຈະແຂງຕາມລຳໄສ້ ແລ້ວມີແຕ່ວ່າເພິ່ນໃຫ້ຢາມາກິນໃຫ້ລະລາຍ ລະລາຍອັນນັ້ນເນາະພີ່ນ້ອງເນາະ ລະເລີຍເອົາຢາເພິ່ນມາກິນ ແລ້ວກະເບິດເງິນຢູ່ 2 ລ້ານເນາະພີ່ນ້ອງ ເບິດຫຼາຍເຕີບໄດ໋ພີ່ນ້ອງ ໄປຄາວດຽວໜຶ່ງ ປະມານຊົ່ວໂມງໜຶ່ງລະໄປນະ. ແຕ່ວ່າເພິ່ນເຮັດໄວ ເຮັດຕາມລະບົບຄາວດຽວຮຽບຮ້ອຍ ກໍເລີຍມານັ້ນ. ມື້ຄືນນີ້ມາກໍລາວກໍບໍ່ນອນ ປັ່ນປ່ວນທ້ອງລາວ ລາວກໍພິກໄປພິກມາ ບ່າວອີລິກໍບໍ່ໄດ້ນອນອີກ. ມື້ວານນີ້ ບ່າວອີລິຊິເລົ່າສູ່ຟັງ ວານນີ້ບ່າວອີລິຫຼົງປ່າ ວ່າຊິລັດມາແຕ່ສະຫວັນ ວ່າຊິລັດມາເຮືອນປ້າວອນ ລັດລະເຂົ້າດົງໄປເລີຍ. ບ່າວອີລິນີ້ຜ່ານຕົ້ນໄມ້ໃຫຍ່ໄປແລ້ວລະ ຜ່ານຕົ້ນໄມ້ໃຫຍ່ໄປລະ ໄປຕາມທາງງົວທາງຄວາຍລະ ໄປຈົນຮອດທົ່ງນານ້ອຍອັນໜຶ່ງ ແລ້ວລະສະຕິຂາດເລີຍ ຫຼຸດ ແລ້ວບ່າວອີລິລະເອົາພະຂຶ້ນມານົບ ບາດນີ້ນົບລະອະທິຖານວ່າໃຫ້ເມືອຮອດເຮືອນຮອດຊານ ແລ້ວລະຕັດສິນໃຈຄືນ ຈົນຜ່ານຕົ້ນໄມ້ໃຫຍ່ຕົ້ນນັ້ນ ເຮົາຈັ່ງມີສະຕິຂຶ້ນມາ. ບໍ່ຮູ້ວ່າເປັນຫຍັງພີ່ນ້ອງເອີຍເນາະ ທັງທີ່ບ່າວອີລິກໍບໍ່ເຄີຍເປັນຈັ່ງຊັ້ນນະ ບໍ່ເຄີຍໄປທົ່ວທີບ. ຄັນທາງຄົນທ່ຽວ ທາງຄົນລັດໄປບ້ານຄົນນີ້ ມັນຕ້ອງມີທາງລົດໃຫຍ່ ທາງລົດນັ້ນໄປໄດ້. ອັນນີ້ລະອອດຫຼອດອອດຫຼອດໄປ ທາງໄປຫາງົວຫາຄວາຍ ມີແຕ່ໂຄກແຕ່ປ່າ ດົງເດ້ພີ່ນ້ອງເອີຍ ຜ່ານດົງໄປ. ບ່າວອີລິຍັງງຶດ ບ່າວອີລິໄປໄດ້ຈັ່ງໃດ ມາຮອດເຮືອນລະພໍດີນອນແອກໆ ລະເມື່ອຍແຮງ ເມື່ອຍແຮງ ລະກະເຊົ້າມາລະໝາກນາວປຸ້ມເຍືອກປຸ້ມເຍືອກ ພີ່ນ້ອງເນາະ. ຊິໃຫ້ແມ່ຜູກແຂນເອົາຂວັນຄືນມາ. ເອົ້າ ພີ່ນ້ອງເນາະ ເວົ້າພື້ນນ້ອງແຕ ພີ່ນ້ອງເນາະ ໄດ້ຍິນວ່າເພິ່ນຊິມາມື້ນີ້ເນາະ ພີ່ນ້ອງ ເພິ່ນຊິມາມື້ນີ້ ໄດ້ຍິນເພິ່ນວ່ານະ ບ່າວອີລິໄດ້ຍິນດອກ ນີ້ ເພິ່ນຊິມາມື້ນີ້ ກໍມາເວົ້າເລື່ອງທີ່ດິນນະ ເຊັນທີ່ດິນທີ່ດອນຫັ້ນລະ ເພາະວ່າທາງເອື້ອຍຈູລີເພິ່ນໃຫ້ບ່າວອີລິນະດຳເນີນການໂລດ ເພິ່ນວ່ານະ ດຳເນີນການໂລດ. ເລື່ອງທີ່ດິນທີ່ດອນ ບ່າວອີລິກໍຊິເອົາແຕ່ທຶນບ່າວອີລິນັ້ນແຫຼະ ທຶນຜູ້ໃຫຍ່ເພິ່ນຊື້ໃຫ້ເທົ່າໃດ ເຮົາກໍຊິເອົາເທົ່ານັ້ນ ເພາະວ່າເຮົາຊິຍົກຍ້າຍທີ່ດິນເຮົາເອງ ແລ້ວກໍຕ່າງ ຄັນເຮົາຊິເວົ້າເອົາຫຼາຍ ມັນກະແບບວ່າຜູ້ໃຫຍ່ເພິ່ນກະຊ່ອຍຄົນຄືກັນເນາະ ພີ່ນ້ອງເນາະ. ທາງອັນນັ້ນກະຊ່ອຍຄົນຄືກັນ ມີແຕ່ວ່າເຮົາຊິເວົ້າເອົາຕາມທຶນຫັ້ນເນາະ ພີ່ນ້ອງ. ຄັນຂາດທຶນຫຼາຍມັນກະບໍ່ດີເນາະ ພີ່ນ້ອງເນາະ. ຄັນເວົ້າກຳໄລມັນແຮ່ງບໍ່ເປັນເນາະ ຊ່ອຍໆກັນຄົນ. ແຕ່ວ່າ ພີ່ນ້ອງເອີຍ ນ້ອງແຕມາແລ້ວນີ້ ມາເຊັນບົດບັນທຶກສັນຍາກັນແລ້ວນີ້ ຈັກຊິເຮັດຈັ່ງໃດ ພີ່ນ້ອງເນາະ. ລາວຊິຢູ່ແບບໃດຫັ້ນນະ ຈັກລາວຊິຢູ່ໃສ ໃນເມື່ອເບົາລິນະບໍ່ໄດ້ມີງົບປະມານຊິໃຫ້ລາວຢູ່ຫັ້ນນະ ແບບວ່າຊິໃຫ້ລາວຢູ່ບ່ອນໃດ ປຸກຕູບຢູ່ບ່ອນໃດ ລະເຮົາບໍ່ມີເງິນຊື້ເຂົ້າຊື້ນ້ຳ ແນວຢູ່ແນວກິນໃຫ້ລາວ ບ່ອນອາບນ້ຳອາບໃນເນາະ ບໍ່ມີ. ເບົາລິຍັງຄາໂຕນີ້ແຫຼະ ພີ່ນ້ອງເນາະ. ແລ້ວກະເງິນນະເຫຼືອປະມານ 70,000 ປາຍ ພີ່ນ້ອງເນາະ ລະໃຫ້ເຮົາປຸກເຮືອນນະ. ຖ້າ FC ທ່ານໃດທີ່ວ່າຢາກຮ່ວມປຸກເຮືອນປຸກຊານເນາະ ເຮັດຫ້ອງນ້ຳຫ້ອງໃນ ເບົາລິກະຍິນດີເດີ ອັນນີ້ກະໄດ້ເນາະ ພີ່ນ້ອງເນາະ. ຕິດຕໍ່ມາຫາເບົາລິໄດ້ ຖ້າຢາກຊ່ອຍນ້ອງໆ ນ້ອງແຕເນາະ ກະຍິນດີ ຍິນດີ ພີ່ນ້ອງເນາະ. ແຕ່ວ່າທາງຜູ້ຫຼັກຜູ້ໃຫຍ່ທີ່ເພິ່ນເຄີຍເຮັດເຮືອນໃຫ້ ແລ້ວກະເຄີຍຊື້ດິນຊື້ດອນ ຫຼືວ່າທີມງານເພິ່ນ ເອື້ອຍຈູລີນີ້ ເພິ່ນວ່າເນາະ ເອົາສ່ຳມັນໄດ້ເດີ ເພິ່ນວ່າ ປຸກຕາມທີ່ເບົາລິຄິດໂລດ 4 ຄູນ 6 ກະເຮັດໂລດເນາະ ແລ້ວກະຫາສ້າງເສົາສ້າງຫຍັງໂລດ ເຊັນທີ່ດິນແລ້ວແລ້ວ ມີແຕ່ວ່ານ້ອງແຕລະບໍ່ຮູ້ວ່າຊິໃຫ້ລາວຢູ່ໃສເນາະ ພີ່ນ້ອງເນາະ. ມາເຊັນທີ່ດິນແລ້ວລະ ເບົາລິວ່າຢາກໃຫ້ລາວເມືອກ່ອນ ຄັນບໍ່ມີບ່ອນຢູ່ບ່ອນເຊົາຫັ້ນນະ ເຫັນບໍ່ພີ່ນ້ອງ? ຄັນຊິມາອາໄສເຮືອນໝູ່ຢູ່ ມັນກະບໍ່ຄັກບໍ່ແນ່ແມ່ນບໍ່? ຖ້າເຮັດແລ້ວປະມານ 10 ປາຍມື້ ຫຼືວ່າເດືອນໜຶ່ງພຸ້ນລະ ແລ້ວຈັ່ງມາຢູ່ກະໄດ້ ບາດນີ້ນະ ທຸກຢ່າງມັນເຮັດໄປຕາມນັ້ນຢູ່ແລ້ວເນາະ ພີ່ນ້ອງ. ເບົາລິຊິແຈ້ງບາດນີ້ ຂອງທຸກຢ່າງມັນແພງຂຶ້ນເດີ ພີ່ນ້ອງເນາະ. ປູນນະ ຈາກສອບລະ 80 ປາຍນະ ດຽວນີ້ມັນ 90 ປາຍ ແລ້ວກະແຮ່ຊາຍນະ ລົດຢ່າງລະເຄິ່ງນະ ຈາກລ້ານ 3 ນະ ເປັນລ້ານ 5 ນ້ຳມັນແຕ່ລິດ 20 ພັນນະ ມັນ 30 ປາຍພັນ ເກືອບ 40 ແລ້ວ ມັນຂຶ້ນໄປຕາມນັ້ນເລີຍ ພີ່ນ້ອງເອີຍເນາະ ຂຶ້ນແບບກະໂດດເລີຍ. ກະເຂົ້າໃຈໄດ້ພີ່ນ້ອງ ມັນບໍ່ແມ່ນແນວນັ້ນແນວນີ້ດອກ ມັນເປັນຕາມໂລກ ໂລກເຮົາ ສົງຄາມເນາະ ເຮົາຕ້ອງເຂົ້າໃຈ. ເບົາລິກະເລີຍເປັນຫ່ວງວ່າ ມັນອາດຈະຂຶ້ນທຸກຢ່າງແລ້ວນີ້ນະ. ຄືວ່າໂທຫາບ່າວບອກ ບອກບ່າວບອດ ເບິ່ງ ເບົາລິຊິໂທເບິ່ງນ້ອງແຕ. ຮາໂຫຼ ນ້ອງແຕ ນ້ອງແຕ ໃຜລາວ ເຈົ້າມາມື້ນີ້ບໍ່? ຮະ? ເຈົ້າມາມື້ນີ້ບໍ່? ແມ່ນໆ. ໂອ້ ມາຮອດເຊໂນແລ້ວໂທບອກອ້າຍເດີ. ໂອເຄ ດຽວຮອດດຽວຊິໂທບອກ. ບໍ່ໄດ້ຂຶ້ນດົງເຫັດບໍ່ຊະ? ບໍ່ ອ້າຍບໍ່ໄດ້ໄປນຳເຂົາ ລູກຂອງເຮົາບໍ່ສະບາຍ ກະເລີຍບໍ່ໄດ້ໄປນຳເຂົາເຈົ້າ. ໂອເຄ ດຽວຮອດດຽວໂທບອກເດີ. ໂອເຄ ໂອເຄ. ເຈົ້າວ່າລາວຂີ່ລົດຢູ່ພີ່ນ້ອງເນາະ ລາວຂີ່ລົດຢູ່ ກະເລີຍບໍ່ອັນນັ້ນ. ມື້ນີ້ເບົາລິນະ ໜຶ່ງວຽກຄືເຮົາຊິໄປຕິດຕາມເພິ່ນ ເບິ່ງເພິ່ນປັບໜ້າດິນ ປັບໜ້າດິນເທອັນນັ້ນຫັ້ນ. ມື້ວານນີ້ເຮົາສັ່ງອັນແຮ່ຊາຍເຂົ້າໄປ ແຕ່ວ່າທາງອ້າຍຫວຽດເພິ່ນວ່າມື້ອື່ນແຕ່ເຊົ້າເດີ ເພິ່ນວ່ານະ ເພິ່ນຫຼາຍວຽກ. ເປັນໃດອ້າຍ ໄດ້ເຂົ້າໄປຢູ່ບໍ່? ມື້ນີ້ໄດ້ເຂົ້າໄປແລ້ວບໍ່? ແຕ່ເຊົ້າໃຫ້ເຮົາແດ່ເດີ ພະຍາຍາມແຕ່ເຊົ້າໃຫ້ເຮົາແດ່. ເຮົາສັ່ງໄວ້ແລ້ວລະ ບອກລາວບາດນີ້ ໃຫ້ລາວເອົາເຂົ້າໄປ ແລ້ວກະໃຫ້ເພິ່ນປັບໜ້າດິນກະເທເນາະ ພີ່ນ້ອງ ເຮືອນປ້າແຕວນັ້ນລະ ວຽກເບົາລິ. ແລ້ວກະຊື້ໄມ້ໄປໃຫ້ເພິ່ນເຮັດຊັ້ນວາງເຄື່ອງເນາະ ເຮັດຊັ້ນວາງເຄື່ອງ ແລ້ວກະຊິມີພາລະກິດແບບວ່າ ທາງເອື້ອຍເພິ່ນບອກໃຫ້ຊື້ອາຫານການກິນນຳໄປພາກັນກິນເດີ ເພິ່ນວ່າຊວນທີມງານໄປກິນ ສູ່ປ້າວອນກິນນະ. ຊວນປ້າວອນກິນເດີ ເພິ່ນວ່ານະ ເນາະ ພີ່ນ້ອງເນາະ. ຊວນປ້າວອນ ປ້າແຕວ ແລ້ວກະທີມງານເຂົາອ້າຍຕໍ່ຫັ້ນລະ ເພາະວ່າໃຫ້ເພິ່ນກິນນຳກັນເນາະ ພີ່ນ້ອງເນາະ. ເບົາລິໄປແຖວໃກ້ນີ້ລະ ຊິຕິດຕາມອາການລູກ ຕິດຕາມອາການລູກເຕົ້າພ້ອມເນາະ ພີ່ນ້ອງເນາະ. ເຮົາກະເບິ່ງໄປນຳເລື້ອຍໆ. ເລື່ອງນ້ອງແຕນີ້ ເບົາລິໃນຕອນນີ້ຍັງບໍ່ມີງົບຊິນັ້ນເດີ ພີ່ນ້ອງເນາະ ຍັງບໍ່ມີງົບທີ່ຊິໃຫ້ລາວຢູ່ໃສນະ. ໃຫ້ເວລາເຮົາເຮັດເຮືອນກໍເຮົາບໍ່ຮູ້ວ່າຊິໃຫ້ລາວຢູ່ໃສ. ຂ້ອຍຍັງໂທລະສັບກ່ອນເດີ. ຮະ? ໂທລະສັບ. ເອົາໄປຍັງ? ຄິດມັນ ໃຜມາຊື້? ກໍຄືເຮົາບໍ່ຮູ້ວ່າຊິໃຫ້ລາວຢູ່ໃສ. ຖ້າສົມມຸດວ່າປຸກຕູບປຸກຜາມຢູ່ໃນດິນຕອນໄມ້ຫັ້ນ ໜຶ່ງ ນ້ຳອາບເດ້ພີ່ນ້ອງ ບ່ອນອາບນ້ຳ ເຮັດຢູ່ເຮັດກິນ ເຂົ້ານ້ຳຊ້ຳປາ ເຮົາຊິເອົາມາແຕ່ໃສເນາະ? ເວົ້າງ່າຍໆຊະ ຜົວລາວບໍ່ທົນຢູ່ຢູ່ແລ້ວ ຢູ່ອັນນັ້ນນະ ໃນເມື່ອເຮືອນຊານລາວກໍມີ ຊິໃຫ້ລາວມາຢູ່ແບບນັ້ນນະ ເຮືອນຊານກໍບໍ່ທັນມີ. ເບົາລີກໍວ່າລາວຢູ່ບໍ່ໄດ້ດອກ ມີແຕ່ວ່າຕາມແຜນເບົາລີ ສົມມຸດວ່າມີຜູ້ໃຫຍ່ຊະ ມີຜູ້ໃຫຍ່ນະ ໂອນເງິນໂອນຄຳມາ ວ່າຊື້ຕຽງເດີ ເຮັດກະຕູບໃຫ້ເຂົາ ລະຊື້ເຂົ້າຊື້ນ້ຳໃຫ້ເຂົາ ໝໍ້ແຫ້ງເຕີກະໂປໃຫ້ເຂົາ ໃຫ້ເຂົາຢູ່ເຝົ້າເບິ່ງເຮືອນເບິ່ງຊານ ຊ່ອຍນັ້ນຊ່ອຍນີ້ນະ ໄດ້ແບບນັ້ນນະພີ່ນ້ອງ ໄດ້. ແຕ່ວ່າຖ້າບໍ່ມີງົບປະມານເລີຍນີ້ ເບົາລີບໍ່ມີຄວາມສາມາດທີ່ຊິໃຫ້ເຂົາເຈົ້າຢູ່ໄດ້ ຖ້າບໍ່ແລ້ວເຮືອນແລ້ວຊານຈັ່ງມາຢູ່ ເພາະວ່າງົບປະມານໂຕນີ້ນະ ເບົາລີຊິໄວ້ເຮັດເຮືອນໂດຍສະເພາະເລີຍ ເບົາລີແຍກອອກບໍ່ໄດ້ອີກ. ຕອນນີ້ເບົາລີມີເງິນຢູ່ 5-6 ແສນທີ່ເຫຼືອຈາກຕອນນັ້ນ ຕອນເອື້ອຍຈູລີວ່າໃຫ້ສົ່ງຄ່າລົດຕອນນັ້ນລະ ເບົາລີລະເລີຍວ່າບ່າວບອດໃຫ້ແລ້ວຕອນນັ້ນເນາະ ແລ້ວເອື້ອຍຈູລີເວົ້ານຳເບົາລີວ່າ ໄວ້ໃສ່ນ້ຳມັນເຈົ້າໂລດ ເອື້ອຍຈູລີວ່າຈັ່ງຊີ້ລະ. ແຕ່ວ່າໃນເມື່ອນ້ອງແຕມາແລ້ວ ແລ້ວລາວບໍ່ມີເງິນເມືອ ເບົາລີກໍຕ້ອງໄດ້ເອົາເງິນໂຕນັ້ນໃຫ້ເນາະ ໄດ້ເອົາເງິນໂຕນັ້ນໃຫ້ເພິ່ນເມືອ ກັບໄປກັບມານະພີ່ນ້ອງເນາະ ມີແຕ່ວ່າຈັ່ງຊັ້ນລະ ເບິ່ງເອົາກັນພີ່ນ້ອງເອີຍເນາະ. ຖ້າ FC ແນະນຳຈັ່ງໃດພີ່ນ້ອງເນາະ ໃຫ້ເຂົາຢູ່ຈັ່ງໃດລະ ມັນເລື່ອງຂອງລາວລະ ວ່າລາວຊິໄປພັກນຳພີ່ນຳນ້ອງໄດ້ບໍ່ ກໍແລ້ວແຕ່ລາວໄດ໋ພີ່ນ້ອງເອີຍ. ອັນນີ້ເຮົາບໍ່ມີຄວາມສາມາດຊິໄປເວົ້າໃຫ້ລາວພັກນຳຜູ້ນັ້ນຜູ້ນີ້ໄດ້. ສົມມຸດວ່າໃຫ້ລາວເຊົ່າເຮືອນຢູ່ເຊົ່າຫ້ອງຢູ່ນີ້ ເຮົາບໍ່ມີງົບປະມານ ເບົາລີຕ້ອງໃຫ້ເຂົ້າໃຈໂຕນີ້ໂລດເນາະ ຕ້ອງໃຫ້ເຂົ້າໃຈໂຕນີ້. ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ດອກ ຕ້ອງເຂົ້າໃຈໂຕນີ້. ອັນນີ້ກໍຄືສົມມຸດວ່າຊື້ດິນດອນຕອນຫຍ້າແລ້ວ ເຮົາສັ່ງເສົາສັ່ງຫຍັງມາ ແລ້ວເຮົາເອົາຊ່າງມາລຸຍໂລດ ລຸຍແລ້ວເຮືອນຊານລະບ້ານຊ່ອງແລ້ວ ຈັ່ງເຂົາເຈົ້າຢາກມາຢູ່ ຈັ່ງມາຢູ່ບາດນີ້ຫັ້ນນະ. ເປັນນັ້ນນະໄດ້ພີ່ນ້ອງເອີຍເນາະ ເປັນນັ້ນນະໄດ້ຢູ່. ວ່າເຮັດອີ່ຫຍັງກໍຕາມພີ່ນ້ອງ ເວົ້າພື້ນງົບປະມານ ເວົ້າພື້ນອັນເງິນຄຳໂລດ ເພາະວ່າມັນບໍ່ຄືແຕ່ກ່ອນໃດ໋ພີ່ນ້ອງ. ແຕ່ກ່ອນຍັງວ່າມີຜູ້ໃຫຍ່ຫຼາຍທ່ານເພິ່ນຊ່ອຍເນາະ ດຽວນີ້ນີ້ມັນຄ່ອນຂ້າງຈະຍາກເນາະ ກັບນ້ອງແຕນະ ເພາະວ່າເພິ່ນເຄີຍຊ່ອຍຫຼາຍແລ້ວນະ. ແຖມມື້ນັ້ນລາວເວົ້າວ່າຢາກໄດ້ເຮືອນໂມເດີນຊັ້ນຊີ້ນະ ແລ້ວແບບຫຼາຍທ່ານເພິ່ນກໍບໍ່ຄັກໃນໃຈຄືກັນ. ຕ້ອງຟັງຄວາມເພິ່ນ ເບົາລີແນະນຳຕະຫຼອດໄດ໋ ເບົາລີນະ ເບົາລີແນະນຳຕະຫຼອດ ໃຫ້ຟັງຄວາມຜູ້ໃຫຍ່ແລ້ວແມ່ນໄດ້ດີພີ່ນ້ອງເນາະ. ເຫັນບໍ່ ເຮືອນປ້າວອນປ້າແຕວ ເພິ່ນຮູ້ຈັກສະອາດ ແລ້ວກໍຟັງຄວາມຜູ້ໃຫຍ່ ຜູ້ໃຫຍ່ບອກຫຍັງກໍຟ້າວເຮັດຟ້າວທຳ ເພິ່ນກໍຊິໄດ້ດີໄປເລື້ອຍໆ ພີ່ນ້ອງເອີຍເນາະ. ເພາະວ່າຜູ້ໃຫຍ່ເພິ່ນບໍ່ຖິ້ມບໍ່ປະ ຄັນເຮົາເຮັດແຕ່ບັນຫາລະບໍ່ໄດ້. ແລະອີກຢ່າງພີ່ນ້ອງ ເຮົາຖ່າຍຄລິບລົງວານຊືນນີ້ ວານນີ້ກໍຄື FC ວ່າຄືບໍ່ຊື້ຮົ້ວຕໍ່ເລີຍ. ອັນນີ້ກໍເບົາລີກໍຢາກຊື້ຄືກັນ ແຕ່ວ່າງົບປະມານເຮົາ ຕ້ອງເວົ້າພື້ນງົບປະມານອີກ ໂຕນີ້ກໍໄດ້. ໃນເມື່ອງົບປະມານໂຕນີ້ນະ ເບົາລີແບ່ງໄປໃສບໍ່ໄດ້ເລີຍ. ໃນເມື່ອຜູ້ໃຫຍ່ເພິ່ນວ່າເກັບໄວ້ເຮັດເຮືອນຢ່າງດຽວ ລະແມ່ນເຮົາຕ້ອງເກັບໄວ້ເຮັດເຮືອນຢ່າງດຽວ ບໍ່ຕ້ອງເອົາໄປແນວອື່ນ ລະເຮົາກໍບໍ່ຕ້ອງເອົາໄປແນວອື່ນເນາະ. ເຮົາຕ້ອງເຂົ້າໃຈໂຕນັ້ນເດີພີ່ນ້ອງເນາະ. ມື້ນີ້ເຮົາກໍຊິໄປອັນເຮືອນປ້າວອນກ່ອນເນາະ ໄປເຮືອນປ້າວອນກ່ອນ ແລ້ວເຮົາຈັ່ງຊິໄປຮັບເອົານ້ອງແຕ ໄປຮັບເອົານ້ອງແຕ. ເບົາລີກໍຊິເອົາລົດນ້ອຍເບົາລີລະໄປມື້ນີ້ ເພາະວ່າເຮົາໄປໄກເດ້ ໄປແລ້ວເຮົາຊິໄປຮັບເອົາ ຄັນຊິເອົາລົດຈັກຊ້ອນເອົາ ມັນກໍບໍ່ຄື ມັນກໍບໍ່ເບິດກັນເນາະພີ່ນ້ອງເນາະ ທັງຖົງພາຍທັງອີ່ຫຍັງຫັ້ນນະ ມັນບໍ່ເບິດກັນ ເລີຍບໍ່ເຂົ້າໃຈ. ເຮົາຊິເອົານ້ອງແຕ ແລ້ວກໍຊິໂທຫາພໍ່ບ້ານວ່າເພິ່ນວ່າງບໍ່ ໃຫ້ເພິ່ນມາເຊັນນັ້ນເຊັນນີ້ໃຫ້ຫັ້ນນະ ຕອນແລງກໍໄດ້ ຕອນນັ້ນກໍໄດ້ ເພິ່ນຢູ່ເຮືອນຢູ່ດອກພີ່ນ້ອງເນາະ. ເພິ່ນໃຈດີຢູ່ ພໍ່ບ້ານດົງບາງແງວນີ້ ເຮົາຮູ້ຈັກກັບເພິ່ນຢູ່ ວ່າຊັ້ນຊະ. ອີ່ຫຍັງເພິ່ນກໍອຳນວຍຄວາມສະດວກຫັ້ນນະພີ່ນ້ອງເນາະ ລູກບ້ານເພິ່ນ ເນາະ. ແຕ່ວ່າມາຢູ່ບາດນີ້ນະ ກໍຊິບໍ່ໄດ້ຄືເກົ່າ ຊິບໍ່ໄດ້ປັ່ນປ່ວນຄືເກົ່າດອກບາດນີ້ ແຕ່ລະອັນນະ. ພີ່ນ້ອງເອີຍ ຍັງເຫງົານອນຢູ່ບໍ່ຢາ ເບົາລິກໍໄດ້ ເຈັບຄໍ ລຸກມາກິນຢາຄືນນີ້ ໜ້າຈືດຈະແລ້ວແຈ້ວຢູ່ ພີ່ນ້ອງເອີຍ. ບັນຫາລຸມເລົ້າຫຼາຍ ບັນຫາລຸມເລົ້າ ເຈັບໂຊນີ້ແຫຼະລຸມເລົ້າ. ສາວນ້ຳກະບາງເທື່ອກໍເປັນໄຫ້ເປັນຮ້ອງ ບັດແລ້ວບັດລູກກໍມາເຈັບທ້ອງອີກ ໂຕເອງກໍມັນໄປຫຼົງປ່າອີກ ຈັກປີສັງ ຊວຍ ແຕ່ວ່າຊວຍຢູ່ ແຕ່ວ່າເຮົາກໍເຕັມທີ່ກັບງານເຮົາ ພີ່ນ້ອງເນາະ ເຕັມທີ່ກັບງານເຮົາ. ເຕັມທີ່ກັບງານເຮົາ. ຕິດໄປໜ້ອຍເນາະ ວິນຫົວວິ້ງໆເລີຍ ເບົາລິ. ມີແຕ່ວ່າຕາມນັ້ນລະພີ່ນ້ອງເອີຍເນາະ. ຖ້າ FC ທ່ານໃດທີ່ວ່າຢາກຊ່ອຍນ້ອງແຕເຮັດເຮືອນເຮັດຊານ ເຮັດຫ້ອງນ້ຳ ກໍຍິນດີເດີພີ່ນ້ອງ ຊ່ອຍມາໄດ້ຄົນລະພັນໜຶ່ງ 500 ບາດ ຄົນລະຮ້ອຍໜຶ່ງ 200. ເພາະວ່າ FC ນີ້ເພິ່ນເຊຍຫຼາຍໃຫ້ເຮັດເຮືອນຈັ່ງຊັ້ນຈັ່ງຊີ້ນະພີ່ນ້ອງເນາະ ແຕ່ວ່າງົບປະມານເຮົາບໍ່ພຽງພໍເນາະ ເຮົາຈະໄປສັ່ງເສົາແລ້ວກໍອັນນັ້ນພີ່ນ້ອງ. ບາງທ່ານເພິ່ນວ່າເອົາເສົາປູນແລ້ວເອົາເສົາໄມ້ຕັ້ງຂຶ້ນ ເບົາລິບໍ່ໝັ້ນໃຈໂຕນັ້ນນະພີ່ນ້ອງເອີຍເນາະ ເພາະວ່າມັນລົມແລ້ວມັນຊິອຸ້ມລົງເບິດ. ເບົາລິເຮັດເຮືອນຫຼັງໜຶ່ງຢູ່ທາງເຮືອນປ້າວອນນະ ພໍດີລົມອຸ້ມລົງໄປເບິດ ລົ້ມຖະຫຼົ່ມທະລາຍ. ມາແຕ່ໃສ? ມາສະບາຍດີກ້ອງຕິ? ໄກໄປໄກມາບໍ່ສະບາຍດີກ້ອງຈັກດິ. ໂຍຄາແລ່ນຂາຍເຄື່ອງ ເຈົ້າກໍເດີຍ ດຳແຮງພີ່ນ້ອງ. ສະບາຍດີ. ມາແລ້ວຈະສົ່ງຄລິບຕົວຈະຖ່າຍຂຶ້ນໃຫ້ຂ້ອຍແດ່ເດີ ກັບໝໍສຸທີນະ ຊິອັດຄລິບ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ບາດນີ້ເນາະ ແລ້ວເຮົາຊິຕິດຕໍ່ຜູ້ໃຫຍ່ເພິ່ນອີກທີໜຶ່ງ ເລື່ອງການເຊັນສັນຍາອີ່ຫຍັງກໍໄດ້ ວ່າເພິ່ນຊິໃຫ້ເອົາຊື່ໃຜເຂົ້າແດ່ເນາະ ພີ່ນ້ອງເນາະ. ເອົາຊື່ໃຜເຂົ້າແດ່ ແລ້ວຊິໃຫ້ເພິ່ນເວົ້າມາ ແລ້ວເຮົາລະຊິຂຽນລົງບົດບັນທຶກຫັ້ນ ວ່າຊິໃສ່ຊື່ໃຜແດ່ ໃສ່ຊື່ຜູ້ນັ້ນແດ່ ຜູ້ນີ້ແດ່. ເພາະວ່າໃບຕາດິນ ເອົ້າ ໃສ່ຖົງນະ ໃບຕາດິນນະ ເອົາແລ້ວ ໃບຕາດິນ ແມ່ນບໍ່? ແມ່ນ ນີ້ເດ້ ໃບຕາດິນ ມັນບໍ່ຜິດບໍ່ວະ? ເບິ່ງໃບຕາດິນນີ້ນະ ຢ້ານມັນຕິດແດງ. ເພື່ອຊິໄດ້ໃບຕາດິນນີ້ກໍໄດ້. ເຮົາແຈ້ງແລ້ວພີ່ນ້ອງເນາະ ແຈ້ງ ແຈ້ງທາງດ້ານຜູ້ໃຫຍ່ເພິ່ນຕັ້ງແຕ່ເດືອນກ່ອນ ບໍ່ວ່າຊິແຈ້ງຜູ້ເພິ່ນຊື້ດິນໃຫ້ນີ້ນະ ແຈ້ງເດືອນກ່ອນ ເພິ່ນເຄີຍບອກເບົາລິຢູ່ວ່າຂາຍໄປຊື້ບ່ອນໃໝ່ກໍໄດ້ນະ ວ່າເພິ່ນຊື້ໃຫ້ແລ້ວເພິ່ນບໍ່ໄດ້ອັນນັ້ນດອກ ເພິ່ນວ່ານະ. ເນາະ ພີ່ນ້ອງ ເບົາລິກໍຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆເດີ. ເອົ້າ ສຳລັບຄລິບນີ້ເນາະ ເບົາລິຊິໄດ້ຂໍໂຕກັນເດີພີ່ນ້ອງ. ຝາກກົດໄລກົດຕິດຕາມຄືເກົ່າພີ່ນ້ອງ ໄວ້ພໍ້ກັນຄລິບໜ້າເດີ. ສະບາຍດີ.